ມື້ນີ້ກະມາອັບເດດ ແລະກະມາຢ້ຽມຢາມທາງຄອບຄົວແມ່ບົວສີເນາະ ເອື້ອຍບົວສີເພິ່ນ ພີ່ນ້ອງເອີຍ. ສະບາຍດີ ສະບາຍດີເດີ. ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເດີ ມີແຕ່ປີ້ງໄກ່ສອງປີ້ງເດີ. ໂດຍ ພາກັນກິນເຂົ້າແລ້ວບໍ່ນີ້? ຍັງບໍ່ພາກັນກິນຢູ່ເນາະ. ມື້ເຊົ້ານີ້ພາກັນກິນເຂົ້າກັບຫຍັງ? ກິນເຂົ້າກັບອັນນັ້ນ ປ່ອງປາ. ປ່ອງປາ ໂອ້. ໂຄງໂຮງສີລາວນີ້ ໂອ້ຍ ງາມເລີຍນີ້ ຄັກເລີຍ ເຮັດເປັນເຮືອນເລີຍເນາະ. ສ່ຳເຮືອນຫຼັງໜຶ່ງເດ້. ແມ່ນ ເສຍດາຍເນາະ. ເສຍດາຍ ບໍ່ມີງົບປະມານແດ່. ແຕ່ມື້ນັ້ນວ່າລະໄດ້ຖາມເພິ່ນ ເພິ່ນວ່າ 20,000 ກໍຂາຍຄຳໄດ້ ເພິ່ນເວົ້າ. ຈະໄປຖາມວ່າໃດ? ລາວວ່າປ່ຽນໃຈແລ້ວ. ເປັນໃດ? ບໍ່ຂາຍແລ້ວ. ດິນນະ? ບໍ່ ດິນມັນຂາຍ ແຕ່ອັນນີ້ບໍ່ຂາຍແລ້ວ. ຄືວ່າດິນປ່ຽນໃຈບໍ່ຂາຍ ຕົກໃຈໝົດເລີຍ. ເງິນກໍຫາຍໄປລະວ່າ ເກັບບໍ່ໄດ້ເງິນ. ມີແຕ່ປົວເຂົາຕໍ່ໝົດ. ເຮົາຄິດວ່າ ເຮົາຄິດວ່າເພິ່ນປ່ຽນໃຈເລື່ອງດິນແລ້ວ. ໂອ້. ຂາຍ ແຕ່ວ່າເປັນບໍ່ຂາຍແລ້ວ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເຜົ່າຫຼ້າສາຍບຸນຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະມາອັບເດດ ແລະກະມາຢ້ຽມຢາມທາງຄອບຄົວແມ່ບົວສີເນາະ ເອື້ອຍບົວສີເພິ່ນ ພີ່ນ້ອງເອີຍ. ສະບາຍດີ ສະບາຍດີເດີ. ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເດີ ມີແຕ່ປີ້ງໄກ່ສອງປີ້ງເດີ. ໂດຍ ພາກັນກິນເຂົ້າແລ້ວບໍ່ນີ້? ຍັງບໍ່ພາກັນກິນຢູ່ເນາະ. ມື້ເຊົ້ານີ້ພາກັນກິນເຂົ້າກັບຫຍັງ? ກິນເຂົ້າກັບອັນນັ້ນ ປ່ອງປາ. ປ່ອງປາ ໂອ້. ອັນ ເລີກຮຽນແລ້ວບໍ່ນີ້? ບໍ່ໄດ້ໄປໂຮງຮຽນ ເອື້ອຍຄູເປັນໄຂ້. ອໍ ຄູເປັນໄຂ້ ບໍ່ໄດ້ໄປໂຮງຮຽນ. ໂດຍ. ໂອ້ ຊັ້ນບໍ່ຊະ. ລາວເປັນໄຂ້ ໄປໂຮງໝໍຢູ່. ຄູເປັນໄຂ້ໄປໂຮງໝໍ. ແມ່ນ. ເປັນຈັ່ງໃດ ລູກນ້ອຍເດ້? ລູກນ້ອຍນອນ ນອນໃນຕຽງ. ໂອ້ ເອົາໄປຝາກໄວ້ໃນເປເຂົາຫັ້ນເນາະ. ແມ່ນ ຝາກໄວ້ເປເຂົາ. ດີແຫຼະ ຢູ່ນີ້ມັນແດດ. ລົມພັດ ອັນນີ້ເນາະ. ແມ່ນ. ຜ້າບົງຜ້າບັດກໍຊິໄປເບິດແຫຼະ. ໄປ ລົມແຮງ. ອົດເອົາກ່ອນເດີ. ໂດຍ. ໄປ ມາຢືນຢູ່ຮົ່ມພີ້. ກະອົດໃຈລໍກ່ອນເນາະ. ເລື່ອງຂອງດິນກໍໄດ້ ທາງອັນວາລາກະໄດ້ເງິນສົມທົບມາແລ້ວ ເພິ່ນກໍຝາກມາໃຫ້ແລ້ວເດີ ເອື້ອຍເພິ່ນເນາະ ເພິ່ນກໍໄດ້ຝາກມາໃຫ້. ເປັນຈັ່ງໃດ ອັນ ຄວາມຮູ້ສຶກເດ້ຊະ ທີ່ໄດ້ດິນແລ້ວດີໃຈບໍ່ນີ້? ດີໃຈຫຼາຍໆ ໄດ້ດິນ. ລູກໆກໍດີໃຈຫຼາຍໆ. ລູກເຈົ້ານີ້ ເປັນອົກໃຈບໍ່ມີບ່ອນຢູ່. ສູ້ໄປແຫຼະເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ເລື່ອງຂອງບ່ອນຢູ່ອາໄສກະ ໃນເມື່ອໄດ້ດິນແລ້ວກະເບິ່ງໄປກ່ອນເນາະ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ທາງວາລາກໍໄດ້ ຊ່ອຍສ່ຳທີ່ຊ່ອຍໄດ້ເດີ ເນາະ. ໂດຍ. ເຮົາກໍສົງສານຢູ່ດອກພີ່ນ້ອງເອີຍເນາະ. ມັນກະ ຜູ້ໃຫຍ່ເພິ່ນກະ ຜູ້ທີ່ຊ່ອຍມາໃນຊ່ອງວາລານີ້ກະ ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆໝ່ອນເນາະ ບໍ່ໄດ້ມີແຕ່ຊຸມເຈົ້າ. ຄືໄປຊີ້ແຫຼະນີ້ ອັນນ່າ ພົບພໍ້ຄອບຄົວຄົນຍາກໄຮ້ມາຕະຫຼອດ ກໍຊ່ອຍມາຕະຫຼອດເນາະ. ໂດຍ. ທາງຜູ້ໃຫຍ່ທີ່ວ່າຜູ້ຊ່ວຍປະຈຳຊ່ອງວາລາກໍຈົນບໍ່ມີເງິນຊິຊ່ອຍແຫຼະ ຈັກຊິເຮັດໃດ ຄືທາງແມ່ຕູ້ກໍໄດ້ເດີ ທາງອັນນ່າ ຫຼາຍໆທ່ານກໍໄດ້ພີ່ນ້ອງເອີຍ ທີ່ຊ່ອຍເຂົ້າມາເນາະ. ຖ້າເກີດວ່າໄດ້ດິນແລ້ວນີ້ ຍັງນ້ຳບາດານນີ້ໄດ້ບາດນີ້ເນາະ ຍັງບ່ອນຢູ່ອີກພີ່ນ້ອງເອີຍ ບາດນີ້ ໂອ້ຍ ຈັກຊິເຮັດຈັ່ງໃດ ສູ້ໆເດີ. ເຈາະນ້ຳບາດານແຖວນີ້ກໍເລິກບໍ່? ບໍ່ໄດ້ເລິກປານໃດ 30 35 36 ເຖິງນ້ຳບໍ່? ຈັ່ງຊິເຖິງ ບາງທີກໍ 40. ເຂົາມາເຈາະນີ້ 40. ຫັ້ນເດ້ພີ່ນ້ອງເອີຍ ເຂົາມາເຈາະຢູ່ນີ້ນະ 40 ແມັດເນາະ. ແມ່ນ. ນ້ຳກິນໄດ້ບໍ່ນ້ຳ? ນ້ຳນີ້ຫວາ? ມັນຈາງບໍ່? ຈາງ. ໂອ້ ນ້ຳມັນເປັນນ້ຳຫີນດານເນາະ ກິນບໍ່ໄດ້. ໂດຍ ໂດຍ ມັນຕ້ອງລະດັບ 40 ແມັດເນາະ ເຖິງເຫັນນ້ຳເນາະ. ແມ່ນ. ພຸ້ນພີ່ນ້ອງເອີຍ ເລື່ອງດິນກໍຢູ່ພຸ້ນແຫຼະເນາະ ທາງຫຼັງເຈົ້າພຸ້ນເນາະ. ໂດຍ. ພາກຂ້າມຂະໜູນໄປພັງນະເນາະ. ເຮົາວ່າຖ້າໄປໄດ້ອັນນ່າ ໂຄງອັນນີ້ນີ້ ໂຄງໂຮງສີລາວນີ້ ໂອ້ຍ ງາມເລີຍນີ້ ຄັກເລີຍ ເຮັດເປັນເຮືອນເລີຍເນາະ. ໂດຍ. ສ່ຳເຮືອນຫຼັງໜຶ່ງເດ້. ແມ່ນ. ເສຍດາຍເນາະ. ເສຍດາຍ. ບໍ່ມີງົບປະມານແດ່ ແຕ່ມື້ນັ້ນວ່າລະໄດ້ຖາມເພິ່ນ ເພິ່ນວ່າ 20,000 ກໍຂາຍຄຳໄດ້ ເພິ່ນເວົ້າ ຖາມເພິ່ນແລ້ວມື້ນັ້ນ ແຕ່ວ່າເພິ່ນສ້າງ 50,000 ເພິ່ນວ່າແມ່ນນະ ໂຮງສີນະ ເຮັດໂຮງນະ ແພງໜໍ່ໄມ້ເນາະ. ແມ່ນ ແພງໜໍ່ໄມ້. ເຂົາວ່າ 20,000 ນີ້ ໂອ້ ພີ່ນ້ອງ ກໍໂອເຄເດ້ຫັ້ນເນາະ ມີແຕ່ວ່າຊື້ຝາແຖບມາຫຍັງມາໃສ່ເນາະ. ຫັ້ນເດ້ ນີ້ນະ ຊິຊູມເບິ່ງພີ່ນ້ອງ ຕິດກັບຊຸມເຈົ້ານີ້ເອງເນາະ ໃກ້ໆນີ້ ຈະໄປຖາມວ່າໃດ? ລາວວ່າປ່ຽນໃຈແລ້ວ. ເປັນໃດ? ບໍ່ຂາຍແລ້ວ ລາວວ່າ. ດິນນະ? ບໍ່ ດິນມັນຂາຍ ແຕ່ອັນນີ້ບໍ່ຂາຍແລ້ວ ລາວວ່າ. ເອີ ລາວວ່າເອງ ລາວວ່າ ຄືວ່າດິນປ່ຽນໃຈບໍ່ຂາຍ ຕົກໃຈໝົດເລີຍ. ເງິນກໍຫາຍໄປ ລາວວ່າ ເກັບບໍ່ໄດ້ເງິນ. ເອີ ລາວວ່າ ມີແຕ່ປົວເຂົາຕໍ່ໝົດ. ເອີ ເຮົາຄິດວ່າ ລາວວ່າໃຫ້ລູກ ລາວວ່າ. ໂອ້ ເຮົາຄິດວ່າເພິ່ນປ່ຽນໃຈເລື່ອງດິນແລ້ວ. ໂອ້ ຂາຍ ວ່າບໍ່ຂາຍແລ້ວ. ເອີ ຖ້າເພິ່ນປ່ຽນໃຈເລື່ອງດິນແລ້ວຊິເຮັດໄດ້ລະບັດນີ້? ບໍ່ປ່ຽນແລ້ວ ດິນນະລາວຂາຍ ແຕ່ວ່າເປັນເຮືອນແບບນີ້ລາວບໍ່ຂາຍແລ້ວ. ເອີ ພີ່ນ້ອງເອີຍ ເອົາ ເຮົາກໍເວົ້າເຜື່ອໄວ້ ຖ້າເພິ່ນຂາຍກໍດີ ຖ້າເພິ່ນບໍ່ຂາຍກໍຊິໄດ້ເຮັດ ເອົາໂຕນີ້ແຫຼະຍ້າຍໄປເນາະ ກະຕ໊ອບນ້ອຍໆ ມັນບໍ່ແມ່ນ ບໍ່ມີງົບແດ່ພີ່ນ້ອງເອີຍ ກໍຊິເອົາໂຕນີ້ແຫຼະຍ້າຍໄປເນາະ ຍ້າຍຕຽງໂຕນີ້ໄປຢູ່ພຸ້ນແຫຼະບາດນີ້ພີ່ນ້ອງເອີຍ ນີ້ ຍ້າຍກະຕ໊ອບນ້ອຍອັນນີ້ໄປ ໄປຢູ່ອົດເອົາກ່ອນເນາະ. ໂດຍ. ຈັກຊິເຮັດຈັ່ງໃດ ລຳບາກໃຈພີ່ນ້ອງເອີຍ ບໍ່ຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດເນາະ ງົບປະມານທາງວາລາກະມີແຕ່ງົບສົມທົບເຂົ້າມາ 2,000 ເດີ 2,000 ບາດເນາະ ເພິ່ນກະຝາກມາ 2,500 ຫັ້ນແຫຼະ ແຕ່ວ່າອີກ 500 ເພິ່ນວ່າໃຫ້ນ້ຳໃຈວາລາເດີ. ໂດຍ ເປັນຫຍັງປານນັ້ນ. ໂດຍ ເພິ່ນກໍໃຫ້ນ້ຳໃຈ ເພິ່ນກໍວ່າໃຫ້ເຈົ້າໄປຊື້ນ້ຳມູກນ້ຳມັນເນາະພີ່ນ້ອງ. ແມ່ນ. ໂດຍ ເນາະ ກັບມາຊີ້ແຫຼະ ກໍພໍໄດ້ທ່ຽວເຂົ້າມາຫາເຈົ້ານີ້ແຫຼະເດີ. ໂດຍ. ຈັກຊິເຮັດຈັ່ງໃດ ຖ້າບໍ່ມີອັນຜູ້ໃຫຍ່ເພິ່ນຊ່ອຍມາ ຄືວ່າຊິທາງວາລາກໍອາໄສຍອດວິວ ກໍມັນບໍ່ມີວິວເນາະ. ໂດຍ. ຊຸມື້ນີ້ຍາກ ເຮັດອັນນ່າ ຖ່າຍຄລິບ ເຮັດຢູທູບກໍຍາກຢູ່ພີ່ນ້ອງເອີຍເນາະ. ໂດຍ. ຍາກນຳອັນນ່າວິວພີ່ນ້ອງເອີຍ ຖ້າເຮົາມາຫາສູ່ເພິ່ນວ່າຊີ້ກະໄກເຕີບເດ້ເນາະ ຈາກບ່ອນຢູ່ພີ່ນ້ອງເອີຍ ທ່ຽວເຂົ້າໄປມື້ລະລອບເນາະ. ແມ່ນ. ຖ້າທ່ຽວສອງລົບນີ້ບໍ່ໄດ້ເດ້ ມັນໄກເນາະ. ໂດຍ. ໃສ່ນ້ຳມູກນ້ຳມັນມັນຫຼາຍແດ່ພີ່ນ້ອງເອີຍ ຖ້າບໍ່ມີຊຸມເພິ່ນກະຍາກແລ້ວຊິມາຊ່ອຍນີ້. ໂດຍ. ທາງວາລາກະລຳບາກໃຈຄືກັນ ບໍ່ຮູ້ວ່າຈັກຊິຊ່ອຍເພິ່ນໄດ້ສ່ຳໃດເດີ. ໂດຍ. ຄືເລື່ອງດິນກະເປັນຜູ້ໃຫຍ່ທາງວ່ານ້ອຍແຫຼະ ທີ່ວ່າເພິ່ນສະເໜີມາຈາກຊ່ອຍຊື້ດິນຊື້ຫຍັງໃຫ້ນະເນາະ ແຕ່ວ່າເພິ່ນກຳລັງເມືອບ້ານ ຟັງເບິ່ງມື້ນີ້ເພິ່ນມາແລ້ວແຫຼະ ຫຼືວ່າມື້ອື່ນເພິ່ນມາຮອດ ກໍພໍດີຖ້າເພິ່ນບໍ່ພໍ ຫຼືວ່າຂາດເຫຼືອຈັ່ງໃດ ເຮົາຊິໄດ້ສົມທົບເຂົ້າໄປໃນຫັ້ນແຫຼະ. ໂດຍ ໂດຍ ສູ້ໆ ອົດເອົາກ່ອນເນາະ. ໂດຍ. ພາກັນກິນເຂົ້າທ່ຽງແລ້ວບໍ່? ຍັງ. ເອີ ກິນແລ້ວແຫຼະ ອັນນ່າ ໄປກິນເຂົ້າໄປ ປີ້ງໄກ່ມີ ດຽວມັນຊິແຫ້ງ. ຕຳໝາກພິກຄືເກົ່າຫັ້ນແຫຼະ ໃຫ້ເຂົາ ພຸ້ນພີ່ນ້ອງ ເຮັດໄວ້ແລ້ວພຸ້ນ ຕິບເຂົ້າກໍໄດ້. ເອີ ໄປກິນຢູ່ຕຽງກໍໄດ້ ມັນແດດພຸ້ນ. ເອີ ໃສ່ຖ້ວຍ ແກະໃສ່ຖ້ວຍກໍພາກັນກິນ. ເດັກນ້ອຍເນາະພີ່ນ້ອງເອີຍ ຍັງເຮັດຫຍັງກໍບໍ່ຄ່ອຍໄດ້ລະຊ່ຳນີ້ ແຕ່ວ່າຫາບນ້ຳຫາບໃນນີ້ຄືຊິໄດ້ຢູ່ໜ້ອຍນີ້. ຢູ່ບ້ານເກົ່າເຈົ້າແຕ່ກີ້ຫາບນ້ຳບໍ່? ຫາບນ້ຳເຊ. ຫາບນ້ຳເຊ. ໂດຍ ຂຶ້ນເຊພຸ້ນເດ້ ເວົ້າເນາະ. ແມ່ນ. ອັນນີ້ໃຄແນ່ ແຕ່ວ່ານ້ອງສາວເຈົ້າມີນະ ອັນນ່າ ເຈາະນ້ຳບາດານໃໝ່ໆເນາະ. ແມ່ນ. ຂໍນ້ຳນຳເພິ່ນເນາະນີ້ເນາະ. ໂດຍ. ເອີ ຂໍນ້ຳນຳເພິ່ນໃຊ້ ເຈາະນ້ຳບາດານ. ອັນນີ້ກະເປັນເງິນຂອງທາງອັນແມ່ຕູ້ເດີ. ໂດຍ. ເພິ່ນຊື້ມາໃຫ້. ຂອບຄຸນແມ່ຕູ້ເດີ. ໂດຍ ໂດຍ ສາທຸ ສາທຸ. ຖ້າບໍ່ມີແມ່ຕູ້ກໍຕາຍແລ້ວລູກເອີຍ. ດີມີແຮງເດີ ໃຫ້ຖືກເລກຖືກຫວຍນຳແມ່ຕູ້ ໃຫ້ມີສຸຂະພາບແຂງແຮງນຳແມ່ຕູ້ເອີຍ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ໂດຍ ສາທຸເຊັ່ນກັນເນາະ. ສຳລັບອັນ ບໍ່ລະກະຖ້າບໍ່ມີແມ່ຕູ້ ແລ້ວກະຜູ້ໃຫຍ່ ແມ່ນ ອັນຫຼາຍໆທ່ານເນາະ ຫຼືວ່າທາງອັນແມ່ຕູ້ນົງ ຄຳບຸນເຮືອງ ແລະແມ່ທ່ອນແກ້ວ ທາງວາລະກະແບບວ່າມາບໍ່ຮອດຊຸມເຈົ້າດອກ ແມ່ນ ເພາະວ່າຄ່າໃຊ້ຈ່າຍມັນສູງໃນການເດີນທາງກະເນາະ. ແມ່ນ. ບາດນີ້ເຮົາອາໄສເງິນເດືອນຢູທູບກະບໍ່ພໍຮອດກຸ້ມຢູ່ກຸ້ມກິນ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ພໍມາເຫັນແລ້ວມັນກະຖິ້ມບໍ່ໄດ້ ກະສົງສານນີ້ແລ້ວພີ່ນ້ອງເອີຍເນາະ. ລູກກະຍັງນ້ອຍໆ ເພິ່ນກະມາຂໍຄວາມຊ່ວຍເຫຼືອ ກະຈັກຊິເຮັດຈັ່ງໃດ ກະຈຳເປັນຕ້ອງມາຖ່າຍເພິ່ນເນາະ. ໂດຍ ກະຈຳເປັນມາຖ່າຍນີ້ແຫຼະ. ໂອ້ ກິນໄຂ່ເນາະ. ໄຂ່. ເອີ ມີແຈ່ວໝາກພິກອີກນີ້. ໄຂ່ຂອງຕົວນ້ອຍ. ໂອ້ ຂອງຕົວນ້ອຍ. ແມ່ນ. ກິນໄຂ່ຊື່ກະອ້ວນເນາະ. ໂດຍ. ໃຫຍ່ອີ່ຫຼີ. ມາກິນນຳກັນເລີຍ. ໂອ້ ກິນ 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 ຫັ້ນເດ. ມາກິນນຳກັນເດີ ເອັຟຊີ. ໂດຍ ໂດຍ ມາກິນນຳແມ່ຍ່າເດີ. ມາກິນນຳກັນ ແມ່ຍ່າກິນນຳ. ແມ່ຍ່ານີ້ອາຍຸເທົ່າໃດ? ຈຳຊື່ຂອງຕົວເອງໄດ້ບໍ່? ຈຳອາຍຸຕົວເອງໄດ້ຢູ່ບໍ່? 8 ປີ. 8 ປີ. ເຈົ້າເດຊະ? ອັນນີ້ກໍ 7 ປີເຄິ່ງແລ້ວ. ອັນນີ້ກໍໜ້າຈະ 8 ປີ 9 ປີຫັ້ນເນາະ. ແມ່ນ ຮອດ 9 ປີແລ້ວນີ້. ແລ້ວກໍ 7 ປີເຄິ່ງ. ໄຫ້ແລ້ວ ໄຫ້ແລ້ວ. ຮະ ລູກໄຫ້ແລ້ວ ບາດນີ້ໄປເອົາໄປພຸ້ນ ໄປຝາກໄວ້ນຳເຂົາ ດຽວຕົກຕຽງອີກພີ່ນ້ອງເອີຍ. ເພິ່ນຊິນອນນີ້ບໍ່ ນອນບໍ່ໄດ້ນີ້ ມັນຮ້ອນ ມັນເອົ້າເນາະ ມີລົມພັດມາແດ່. ນີ້ ນີ້ພີ່ນ້ອງເອີຍ ແຊບຢູ່ບໍ່? ແຊບ. ຢູ່ກັບພໍ່ໄດ້ກິນແບບຊີ້ຢູ່ບໍ່ລູກ? ບໍ່. ຮະ ບໍ່ໄດ້ກິນນະ. ສ່ວນຫຼາຍພໍ່ເພິ່ນຫາຫຍັງໃຫ້ກິນປົກກະຕິນີ້? ບໍ່ມີຫຍັງເລີຍ ນະ. ມີແຕ່ຕີແມ່. ແລ້ວກໍຕີຊຸມເຈົ້ານຳບໍ່? ຄືບໍ່ໄດ້ຕີຊຸມເຈົ້າບໍ່? ບໍ່ ນະ. ໃຄຢູ່ບໍ່ໄດ້ຕີເຈົ້າ ຕີແຕ່ແມ່ນະ. ໂດຍ. ເອົາ ກິນ ກິນ ກິນ. ມາແລ້ວບາດນີ້ ບ່າວແອງມາແລ້ວ. ນາງແອງ ນາງແອງ. ເອີ ບ່າວຫຼາ ເພິ່ນຕື່ນແລ້ວເນາະ. ຕື່ນແລ້ວ. ເອີ ຫິວເຂົ້າແລ້ວບາດນີ້ເນາະ ຕື່ນມາຊິ. ເອີ ຫຍ້ຳໃຫ້ເພິ່ນບາດເນາະ. ຫຍ້ຳເລີຍ. ຫຍ້ຳກິນແລ້ວ. ໂອ້ ມີໝ່ອງຢູ່ບ່າວຫຼາເອີຍ. ລຳບາກ ລຳບາກ ນີ້ແຫຼະພີ່ນ້ອງເອີຍ. ຮັບແຂກ. ໂອ້ຍ ສູ້ໆ ອົດເອົາກ່ອນເນາະ. ມີລູກນ້ອຍຊ້ຳ. ອາໄສພີ່ໃສ່ນ້ອງກັນ ຄອບຄົວເຂົາເນາະ. ເຂົາກໍຄອບຄົວຂອງເຂົາ. ຈັກຊິເຮັດຈັ່ງໃດ. ເຂົາກໍບໍ່ກຸ້ມຄືກັນ. ເຂົາກໍບໍ່ກຸ້ມຊ້ຳ. ແມ່ນ. ລູກເຂົາກໍຫຼາຍຄືກັນບໍ່? ຫຼາຍ. ຍົວໆ ຊີ້ແຫຼະເນາະ. ມີແຕ່ຄົນໃຊ້ເງິນ. ລູກເຂົາຫາກໍໄດ້ ແມ່ນ ບັດນີ້ເນາະ. ມາກິນນຳກັນ. ກິນ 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 ພາກັນກິນ. ຫຍັງໃຫ້ກ່ອນ. ຊິຫຍ້ຳບໍ່ບັດນີ້? ຫຍ້ຳ. ເປັນໄຂ້ເມື່ອວານ ຮາກ. ຮາກຫຼາຍໆ ວ່າ. ທັງໄອ. ດີແລ້ວບໍ່ໄຂ້? ດີໆ. ຮະ? ຍັງວ່າມັນກໍເປັນອີກ ດີ. ໂອ້ ດີກໍເປັນອີກ. ນະ. ມີຢາແລ້ວບໍ່ ຫຼືວ່າບໍ່ທັນໄດ້ມີເລີຍນີ້? ມີແລ້ວ. ອໍ ຄິດວ່າບໍ່ທັນໄດ້ມີ. ມີສອງປ໋ອງ ຊື້ມາ. ອັນນັ້ນນ້ອງສາວຊື້ມາໃຫ້. ຖ້າວ່າບໍ່ທັນໄດ້ມີກໍບອກເດີ. ໂດຍ. ບໍ່ລະກໍຊິໃຊ້ງົບປະມານຂອງທາງແມ່ຕູ້ເພິ່ນຊື້ຢາມາໃຫ້. ໂດຍ. ໃຫ້ນ້ອງແອງເນາະ. ນ້ອງແອງ. ເຈົ້າເດ້ຊະ ບໍ່ໄດ້ເປັນໄຂ້ບໍ່? ຢູ່ດີມີແຮງເນາະ. ໂດຍ. ກິນເຂົ້າແຊບຄືເກົ່າ. ແຊບ ຕັ້ງໃຈຮຽນເດີ ກິນເຂົ້າແຊບ. ໂດຍ. ຕັ້ງໃຈຮຽນ ຮຽນກໍປີໜ້າໃຫ້ມັນໄດ້ຂຶ້ນທາງ ປ.3 ເນາະ. ໃຫຍ່ມາແລ້ວ ຄວາມຝັນຂອງເຮົາຢາກເປັນຫຍັງນະ ຖ້າຮຽນຈົບມານະ? ຢາກເປັນນາຍຄູ. ຢາກເປັນນາຍຄູ. ເຈົ້າເດ້ຊະ? ຢາກເປັນນາຍຄູເໝືອນກັນ. ຫ້ວຍ ຄືຊິມາເປັນຄືກັນແຫຼະບັດນີ້ເນາະ. ຢາກເປັນຄືກັນແລ້ວກໍໄດ້ ເອົ້າ. ຄືຊິມ່ວນແທ້ ຢາກເປັນແຕ່ຄູເນາະ. ບໍ່ຢາກເປັນຕຳຫຼວດ ທະຫານ ແພດບໍ່? ບໍ່. ຄູນີ້ມັນງ່າຍກວ່າບໍ່? ສອນຄົນເນາະ. ເພາະວ່າສອນຄົນແລ້ວລຳບາກ ສອນຍາກແຕ່ຄົນເນາະ. ໂດຍ. ກວ່າຊິສອນໄດ້. ຄວາມຝັນຂອງນ້ອງໆ ເພິ່ນກໍຢາກເປັນຄູ ຕ້ອງຕັ້ງໃຈເດີ. ໂດຍ. ໂດຍ ພີ່ນ້ອງເອີຍ ບັດນີ້ ແບບວ່າເລີກແຕ່ໂຮງຮ່ຳໂຮງຮຽນມາ ກໍຊ່ອຍແມ່ຊ່ອຍຄືເກົ່າເດີ ເອົານ້ອງເອົາຫຍັງເດີ. ໂດຍ. ມັນບໍ່ມີເວລາໄປຫາຢູ່ຫາກິນເນາະ ທາງເຈົ້າກໍເນາະ. ໂດຍ. ລຳບາກແດ່. ລຳບາກ. ຖ້າໄປກໍອຸ້ມກັນໄປຊີ້ແຫຼະເນາະ. ອຸ້ມໄປ. ກັບໃຜກໍບໍ່ຢູ່ ກັບເອື້ອຍນ້ອງ. ໂອ້ ກັບໃຜກໍບໍ່ຢູ່ ຢູ່ແຕ່ນຳເຈົ້າຜູ້ດຽວ. ມັນກິນນົມຕະຫຼອດ. ກິນນົມແມ່. ແມ່ນ. ພຸ້ນແນມເບິ່ງເອື້ອຍລະພີ່ນ້ອງເອີຍ. ແຕ່ສົງສານພີ່ນ້ອງເອີຍ ບໍ່ຮູ້ອີໂໜອີເໜຫຍັງ ເປັນກຳພ້າພໍ່ແລ້ວບາດນີ້ເນາະ. ໂດຍ. ພໍ່ກໍໃຈດຳອີ່ຫຼີເນາະ ບໍ່ຄິດຮອດລູກຈັກດີ້ເນາະ. ໂດຍ. ທຳກັນໄດ້ລົງຄໍພີ່ນ້ອງເອີຍ. ກິນເຂົ້າຫຍ້ຳງ່າຍເນາະ. ໂດຍ. ທາງຜູ້ໃຫຍ່ເພິ່ນກໍເປັນຫ່ວງເດ້. ໂດຍ. ເລື່ອງເຂົ້າຫຍ້ຳນີ້ແຫຼະ ຢ້ານນ້ອງເພິ່ນຫຍຶງທ້ອງວ່າຊັ້ນ. ແມ່ນ. ແຕ່ບໍ່ໄດ້ຫຍຶງບໍ່? ບໍ່. ນົມຊີຣີແລັກຫຍັງນີ້ເຄີຍກິນບໍ່? ອັນນີ້ຍັງບໍ່ເຄີຍກິນ. ຖ້າກິນເຈົ້າຊິຫຍຶງທ້ອງເນາະ. ເຈົ້າເຄີຍແຕ່ປ້ອນແບບຊີ້ເນາະ. ໂດຍ. ຕັ້ງແຕ່ເກີດມາກໍໄດ້ເນາະ. ແມ່ນ. ຫຍ້ຳເຂົ້າ ເຂົ້າໝົກບໍ່? ທຳອິດຍັງກິນ. ກິນໄປປະມານສອງສາມຄັ້ງ ແລ້ວກໍເຊົາ ແລ້ວຂ້ອຍບໍ່ມີເງິນຊິຊື້. ແພງບໍ່? ກວດເທົ່າໃດນະ? 180,000 ຢູ່ນັ້ນ. ກວດໜຶ່ງເທົ່າໃດ? ເປັນນົມກ່ອງຫັ້ນບໍ່? ໃຊ່ໄໝ? ກວດໜຶ່ງ ກວດໜຶ່ງ 180,000. ແມ່ນ. ອໍ ຂອງເມືອງນະພຸ້ນ ຂອງເມືອງພີນ. ແພງຫຼາຍເນາະ. ເອົ້າ ເຮົາລ້ຽງບໍ່ໄຫວດອກ ເບິ່ງຊົງເຈົ້ານີ້ກໍໄດ້ ມີແຕ່ວ່າໃຫ້ ອັນນີ້ກໍໃຫຍ່ຄືກັນແຫຼະ ກິນທຳມະຊາດນີ້ເນາະ. ທຳມະຊາດນີ້ແຫຼະ. ຍິ້ມລະພຸ້ນ ຖືກໃຈ ຍິ້ມ. ກິນເຂົ້າກັບໄຂ່ນີ້ກໍພໍລະ. ເຮັດຫຍັງນະ ຍິ້ມນັ້ນນະ. ມັນມັກແນ່ນີ້. ມັກກິນໄຂ່. ມັກກິນໄຂ່ ເພິ່ນໄດ້ກິນໄຂ່ຍິ້ມ ແຊບບໍ່? ໝົດອາຫານອັນນີ້ລະມັນມັກ. ເພິ່ນມັກກິນໄຂ່ເນາະ. ໄຂ່ຢ່າງດຽວມັນມັກ. ແມ່ນນັ້ນແຫຼະ ມີວິຕາມິນຫຼາຍ ຫຍ້ຳໃສ່ໄຂ່ໃຫ້ເພິ່ນ ເພິ່ນອ້ວນເນາະພຸ້ນ. ອຸ້ຍ ອຸ້ຍ ກາງຄືນມັນກໍຫຼັບ ຫຼັບຄືຜູ້ໃຫຍ່ເດ້ ນະ. ບໍ່ຕີງເລີຍ. ລ້ຽງງ່າຍຢູ່ເນາະ. ນົມແມ່ກໍບໍ່ກິນ. ປິດປາກໄວ້. ໂດຍ ໂດຍ ເນາະ ບໍ່ໄດ້ງໍແງເນາະ. ລ້ຽງງ່າຍຢູ່ພີ່ນ້ອງເອີຍ ບາດ ລ້ຽງງ່າຍ ກາງຄືນນອນ. ພໍໄດ້ໄອລະບາດນະເນາະ. ຍັງນ້ອຍພີ່ນ້ອງເອີຍ ຫາກະ 4 ເດືອນເນາະ. ແມ່ນ. ເຂົາວ່າຍ່າງໄດ້ ຕັ້ງໄຂ່ໄດ້ກໍຍັງພໍໄຄຢູ່ ເຂົາວ່າຍ່າງໄດ້ຍັງວ່າໄປຫາແຍ່ໄຂ່ມົດແດງກໍຍັງວ່າພໍໄດ້ຍ່າງນຳຫຼັງແມ່ເນາະ. ໂດຍ ອັນນີ້ເອີຍ ເພື່ອຊິໃຫຍ່ພີ່ນ້ອງເອີຍ ລຳບາກຂະໜາດ. ສູ້ໆໄປເດີ. ໂດຍ ມື້ນີ້ກໍມາອັບເດດເບິ່ງພີ່ນ້ອງເອີຍເນາະ ອັບເດດລໍຖ້າບ່າວນ້ອຍເພິ່ນ ສົງສານມີເຮືອນ ເຮົາກໍຍ້າຍກະຕ໊ອບໂຕນີ້ແຫຼະໄປເຮັດໃໝ່. ໂດຍ ບໍ່ໄດ້ຫາອັນ ຊາວບ້ານເພິ່ນມາຊ່ອຍ ຊາວບ້ານກໍບໍ່ມີໃຜຢູ່ເຮືອນຊ້ຳເນາະ. ບໍ່ ຊ່ອຍເຮັດກະຕ໊ອບນີ້ພໍໄດ້ເຮັດເປັນໂຄງຮ່າງ ແລ້ວກໍອັນນີ້ເນາະ. ແມ່ນ. ຊິເຮັດຈັ່ງໃດຕໍ່ລະບັດນີ້ ຜູ້ແລກບັດໄດ້ດິນຈັ່ງວ່າກັນໃໝ່ເນາະ. ໂດຍ ວາງແຜນເບິ່ງກ່ອນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ທາງວາລາກະຊິບໍ່ລົບກວນແລ້ວເດີ. ໂດຍ ປ້ອນເຂົ້າລູກເຂົ້າເຕົ້າໄປເນາະ ກໍມາສອບຖາມເບິ່ງເນາະ. ໂດຍ ເປັນຫ່ວງນີ້ແຫຼະພີ່ນ້ອງເອີຍ ຖ້າບໍ່ໄດ້ເຂົ້າມາກໍຄອງແລ້ວບັດນີ້ຊຸມເຈົ້າກໍເນາະ. ໂດຍ ຈັກຊິວ່າຈັ່ງໃດ ຄົນເຄີຍເຂົ້າມາ ເພິ່ນຂໍຄວາມຊ່ວຍເຫຼືອ. ຮະ ໄອລະ ໄອລະ ເອົານ້ຳໃຫ້ກິນບັດນີ້ ເອົາ ເອົາ ໂອເຄພີ່ນ້ອງເອີຍ ຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ ກັບບ້ານກ່ອນພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ ສະບາຍດີ. ໂດຍ ຂອບໃຈ. ໂຕຢູ່ດີມີແຮງ ສຸຂະພາບແຂງແຮງເດີວາລາເອີຍ. ໂດຍ ເຊັ່ນກັນ ເຊັ່ນກັນ ດູແລສຸຂະພາບ ສຸເຈົ້າກໍໄດ້ ດູແລລູກ ແລ້ວຢ່າໄປຕາກແດດຫຼາຍເດີ. ໂດຍ ສາທຸ. ຄືວ່າຊິນອນບໍ່ໄດ້ ຕາກແດດຕາກລົມນີ້ກໍເປັນໄຂ້ໄດ໋ນີ້ ໄປຫາຂໍຢູ່ນຳເຂົາພຸ້ນແຫຼະ. ໂດຍ ໄປຂໍນຳເຂົາ. ເອີ ໄປຢູ່ນຳເຂົາຊົ່ວຄາວກ່ອນເດີ ເບິ່ງຊົງມັນນອນບໍ່ໄດ້ດອກອັນນີ້ ພາກັນໄປນອນພຸ້ນແຫຼະເນາະ. ໂດຍ ມີແຕ່ອາໄສຢ້ານແຕ່ເບິ່ງເຂົາ ນີ້ເຄື່ອງຂອງຂອງເຈົ້າຢ້ານມັນເສຍ ດູແລເອົາເດີ. ຄັນມັນນອນບໍ່ໄດ້ກໍລຳບາກກັບຜູ້ໄປຫານອນນຳເອື້ອຍນຳນ້ອງເຈົ້າຜູ້ຊົ່ວຄາວເດີ. ເອົ້າ ໂດຍ ເອົາ ສະບາຍດີ ກັບກ່ອນເດີ. ພົບພໍ້ກັນໃໝ່ອີກພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.